ໃນກໍລະນີການຫານທີ່ລົງທ້າຍດ້ວຍສູນກັບສູນ ແມ່ນຢູ່ວ່າເຮົາສາມາດຄັດສູນອອກໄດ້ ຄັດສູນອອກໄດ້ ແຕ່ວ່າຕ້ອງໄດ້ເຂົ້າໃຈວ່າຄັດອອກແລ້ວມັນໄປໃສ ຫຼືມັນຍັງຢູ່ຄືເກົ່າເນາະ. ຍົກຕົວຢ່າງຂໍ້ນີ້ກໍຄື 3650 ນາທີປ່ຽນເປັນຊົ່ວໂມງ ເຮົາຈະໄດ້ມາຫານໃຫ້ 60 ເນາະ ວ່າຈະໄດ້ຢູ່ນີ້ຈັກຊົ່ວໂມງ ແລະ ຈະເຫຼືອຢູ່ນີ້ຈັກນາທີຄືເກົ່າຫັ້ນນະເນາະ. ໄປຫານກັນເລີຍເນາະ. ນາຍຄູຈະບໍ່ຂ້າສູນເດີ ຈະເອົາຕົວເລກໄປຢູ່ສາມໂຕເນາະ ໄດ້ຢູ່ຫົກເທື່ອ ຫົກຫົກ 36 ເນາະ ກໍໄດ້ຢູ່ 360. ເມື່ອລົບກັນແລ້ວເຫຼືອຢູ່ຫ້າ ຍ້າຍສູນລົງມາລຸ່ມເປັນ 50 50 ກໍຍັງບໍ່ສາມາດຫານໃຫ້ຫົກໄດ້ ບໍ່ໄດ້ຮອດ 1 ຊົ່ວໂມງ ກໍໄດ້ແຕ່ 0 ຊົ່ວໂມງ ແລະ ຕົວເລກທີ່ເສດຢູ່ນີ້ກໍເອີ້ນວ່າ 50 ນາທີເນາະ. ເວລາເຮົາໄປໃສ່ຄຳຕອບ ເຮົາກໍແມ່ນວ່າ 60 ຊົ່ວໂມງກັບ 50 ນາທີ. ແຕ່ກໍລະນີທີສອງ ເມື່ອຂ້າສູນ 3650 ຫານໃຫ້ 60 ແລ້ວຂ້າສູນຖິ້ມ ເມື່ອນັກຮຽນລຶ້ງຫານຂ້າສູນຖິ້ມ ເຂົາເຈົ້າຈະລຶ້ງແບບນີ້ເລີຍ ເອົາຕົວເລກໄປສອງໂຕເນາະ ກໍໄດ້ຢູ່ 36 ກໍເຫຼືອຢູ່ສູນ. ເມື່ອຍ້າຍຫ້າລົງມາ ຫ້າຫານຫົກບໍ່ໄດ້ ເຂົາຈະຕື່ມສູນ. ນັກຮຽນຈະໄດ້ຄຳຕອບເປັນ 60 ຄືກັນ ແຕ່ວ່າໂຕທາງຫຼັງ ເຂົາເຈົ້າຈະມາຕອບວ່າ 60 ຊົ່ວໂມງກັບ 5 ນາທີ ແບບນີ້ ເຊິ່ງຄຳຕອບໂຕນີ້ມັນຈະຜິດເນາະ. ຊັ້ນເວລາອະທິບາຍນັກຮຽນໃນການຂ້າສູນ ເອົາສູນອອກ ຕ້ອງໄດ້ອະທິບາຍຈະແຈ້ງວ່າ ເຮົາຄັດສູນອອກນີ້ແມ່ນເພື່ອໃຫ້ຫານສະດວກຂຶ້ນ ແຕ່ວ່າມັນຈະຍັງຢູ່ຄືເກົ່າ. ຖ້າວ່າສູນໂຕນີ້ກໍແມ່ນຍັງຢູ່ຄືເກົ່າ ຕ້ອງເອົາມາຕື່ມໃສ່ນຳຈຶ່ງຈະຖືກຕ້ອງເນາະ.